ຊີວິດຂອງມາລີນັ້ນ ຜູ້ທີ່ພະເຢຊູຄຣິດເຈົ້າໄດ້ລົງມາອາໄສທ້ອງເກີດນຳ ກໍໄດ້ຮັບພະພອນ ແລະ ເປັນພອນສຳລັບຄົນທັງຫຼາຍ. ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການ Hope Devotion. ດັ່ງນັ້ນ ພີ່ນ້ອງທີ່ຮັກທັງຫຼາຍ, ຄົນເຮົານີ້ສ່ວນຫຼາຍແລ້ວ ເມື່ອໄດ້ຮັບການທຳນວາຍຈາກບຸກຄົນສຳຄັນ ສ່ວນຫຼາຍກໍຊິເກີດຂຶ້ນ, ແຕ່ບາງຄັ້ງກໍບໍ່ເກີດຂຶ້ນ. ເພາະຫຍັງ? ເພາະວ່າມະນຸດເຮົານີ້ມີຄວາມຈຳກັດ. ແຕ່ສຳລັບກ່ຽວຂ້ອງກັບການສະເດັດມາບັງເກີດຂອງອົງພະເຢຊູຄຣິດເຈົ້າ, ຊຶ່ງເທວະດາໄດ້ມາບອກ, ມາກ່າວ, ມາທຳນວາຍ, ທຸກຢ່າງກໍເກີດຂຶ້ນເປັນຈິງຕາມນັ້ນ, ເພາະພະອົງເປັນພະເຈົ້າຈິງໆ. ດັ່ງນັ້ນ ພີ່ນ້ອງທີ່ຮັກ, ມື້ນີ້ໃຫ້ເຮົາມີໂອກາດໄດ້ເປີດພະຄຳຂອງພະເຈົ້ານຳກັນ ຢູ່ໃນພະຄຳຂອງພະເຈົ້າ ລູກາບົດທີ 1 ຂໍ້ 28 ຫາ 31. ຢູ່ໃນລູກາບົດທີ 1 ຂໍ້ທີ 28 ເຖິງທີ 31 ເຮົາໄດ້ອ່ານນຳກັນພີ່ນ້ອງ. ຢູ່ໃນພະຄຳຂອງພະເຈົ້າ ລູກາບົດທີ 1 ຂໍ້ທີ 28 ເຖິງຂໍ້ທີ 31 ໄດ້ກ່າວດັ່ງນີ້: ເທວະດາຕົນນັ້ນໄດ້ມາຫານາງ ແລະ ກ່າວວ່າ, ສັນຕິສຸກຈົ່ງມີແກ່ເຈົ້າເຖີດ, ອົງພະຜູ້ເປັນເຈົ້າສະຖິດຢູ່ກັບເຈົ້າ ແລະ ອວຍພອນເຈົ້າຢ່າງຫຼວງຫຼາຍ. ຝ່າຍມາລີກໍຕົກໃຈໃນຖ້ອຍຄຳເຫຼົ່ານີ້, ນາງຈຶ່ງຄິດພິຈາລະນາຄຳທັກທາຍຂອງເພິ່ນນັ້ນໝາຍຄວາມວ່າຢ່າງໃດ. ແລ້ວເທວະດາຕົນນັ້ນກໍກ່າວແກ່ນາງວ່າ, ມາລີເອີຍ, ຢ່າຢ້ານເລີຍ, ພະເຈົ້າຈະຊົງໂຜດເມດຕາກະລຸນາເຈົ້າແລ້ວ. ເຈົ້າຈະຕັ້ງທ້ອງ ແລະ ເກີດລູກຊາຍຜູ້ໜຶ່ງ, ແລະ ຈົ່ງໃສ່ຊື່ໃຫ້ກຸມມານນັ້ນວ່າ ເຢຊູ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນກ່ອນເຮົາຈະຟັງຖ້ອຍຄຳຂອງພະເຈົ້າ. ພະເຈົ້າບິດາ, ພວກລູກຂໍຍົກຍ້ອງໃຫ້ກຽດພະອົງ. ພະເຢຊູຄຣິດເຈົ້າ, ພວກລູກສຳນຶກໃນພະຄຸນຂອງພະອົງ. ມື້ນີ້ຂໍພະວິນຍານບໍລິສຸດເຈົ້າຊົງນຳຖ້ອຍຄຳຂອງພະເຈົ້າທີ່ຂ້ານ້ອຍຈະກ່າວມື້ນີ້ ໃຫ້ເປັນຖ້ອຍຄຳແຫ່ງການເຕືອນສະຕິ ແລະ ໜູນໃຈ, ໃຫ້ຄວາມຮູ້, ໃຫ້ຄວາມເຂົ້າໃຈແກ່ພວກຂ້ານ້ອຍທັງຫຼາຍ. ອະທິຖານຂໍການຊົງນຳພາຈາກພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຊຶ່ງຊ່ວງໃນລະດູການນີ້ກໍໃກ້ທີ່ເຮົາຈະສະເຫຼີມສະຫຼອງຄຣິສມາດ. ດັ່ງນັ້ນ ພີ່ນ້ອງທີ່ຮັກ, ມັນເປັນຄວາມຈຳເປັນທີ່ຄຣິສຕຽນທັງຫຼາຍນັ້ນຄວນໃຫ້ຄວາມສຳຄັນ ແລະ ທຳຄວາມເຂົ້າໃຈກ່ຽວຂ້ອງກັບການສະເດັດມາບັງເກີດຂອງອົງພະເຢຊູຄຣິດເຈົ້າໃນໂລກນີ້ ວ່າມີລັກສະນະແນວໃດ ແລະ ເປັນໄປຢ່າງໃດ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງ, ຊຶ່ງເຮົາຊິເຫັນວ່າມີໃຈຄວາມສຳຄັນຢູ່ສອງຢ່າງທີ່ຢາກຈະໜູນໃຈພີ່ນ້ອງທັງຫຼາຍ, ຊຶ່ງບໍ່ພຽງແຕ່ວ່າເທວະດານັ້ນໄດ້ທຳນວາຍໄວ້ທຸກຢ່າງເປັນຈິງ, ແຕ່ມີສອງຄຳທີ່ຢາກພິຈາລະນານຳກັນ, ຄືອັນທີໜຶ່ງຄືຫຍັງພີ່ນ້ອງ? ສັນຕິສຸກ. ພະຄຳຂອງພະເຈົ້າໄດ້ກ່າວ ເມື່ອເທວະດາໄດ້ມາບອກມາລີ ບອກວ່າ ສັນຕິສຸກຈົ່ງມີແກ່ເຈົ້າເຖີດ, ຊຶ່ງປາກົດຢູ່ໃນຂໍ້ທີ 28 ຂ. ເປັນຫຍັງສັນຕິສຸກຈຶ່ງເປັນເລື່ອງສຳຄັນ? ຖ້າພີ່ນ້ອງເບິ່ງໃນຄຳທຳນວາຍຕ່າງໆທີ່ກ່ຽວຂ້ອງກັບການສະເດັດມາບັງເກີດຂອງອົງພະເຢຊູຄຣິດເຈົ້າ, ພີ່ນ້ອງຊິໄດ້ຍິນເລື້ອຍໆຄຳວ່າສັນຕິສຸກ ແລະ ຄວາມຊື່ນຊົມຍິນດີ. ເພາະວ່າຫຍັງ? ໂລກທີ່ສັບສົນວຸ່ນວາຍ ທີ່ບໍ່ໄດ້ຮູ້ຈັກກັບອົງພະເຢຊູຄຣິດເຈົ້າ, ຊຶ່ງມີຄວາມໂສກເສົ້າ, ມີບັນຫາຕ່າງໆນັ້ນ, ຊຶ່ງເປັນບັນຫາບັ່ນທອນຊີວິດຂອງມວນມະນຸດໃນໂລກນີ້ ນັບແຕ່ອະດີດຈົນເຖິງປັດຈຸບັນ. ສຳລັບພະເຢຊູຄຣິດເຈົ້າບໍ່ພຽງແຕ່ມາໄຖ່ບາບເທົ່ານັ້ນ, ແຕ່ພະອົງຍັງມາແກ້ໄຂທາງດ້ານຈິດໃຈ ແລະ ນຳເອົາສັນຕິສຸກ. ຜູ້ທີ່ຮູ້ສຶກຢ້ານກົວທຳອິດກໍຄືໃຜ? ຄືມາລີ. ເພາະຫຍັງ? ເພາະວ່າການມາເກີດຂອງອົງພະເຢຊູຄຣິດເຈົ້ານັ້ນ ມັນບໍ່ເໝືອນມະນຸດທົ່ວໆໄປ. ພີ່ນ້ອງທີ່ຮັກ, ເປັນການມາເກີດແບບເໜືອທຳມະຊາດ ແລະ ມີວັດຖຸປະສົງຢ່າງຊັດເຈນ. ເພາະສະນັ້ນພີ່ນ້ອງ, ໃນນາມເປັນມະນຸດຜູ້ໜຶ່ງ, ມາລີກໍເປັນມະນຸດ, ແນ່ນອນມີຄວາມຫວັ່ນໄຫວ, ມີຄວາມຢ້ານ, ຂາດສັນຕິສຸກ. ສະນັ້ນ ເມື່ອພະເຢຊູຄຣິດເຈົ້າລົງມາໃນໂລກນີ້, ພະອົງໄດ້ນຳເອົາຊີວິດທີ່ຄົບບໍລິບູນມາໃນໂລກນີ້. ດັ່ງນັ້ນ ບໍ່ພຽງແຕ່ໄຖ່ບາບ, ພະອົງບອກວ່າ ສັນຕິສຸກຈົ່ງມີແກ່ເຈົ້າເຖີດ. ເປັນຫຍັງຈຶ່ງມີສັນຕິສຸກພີ່ນ້ອງ? ຖ້າເຮົາເບິ່ງໃນຕອນຕໍ່ໄປ ເຮົາຊິເຫັນວ່າເທວະດາໄດ້ບອກຕໍ່ໄປ ບອກວ່າ ອົງພະຜູ້ເປັນເຈົ້າໄດ້ສະຖິດຢູ່ກັບເຈົ້າ, ເພາະພະເຈົ້ານັ້ນຢູ່ເໜືອຄວາມບາບ, ຢູ່ເໜືອບັນຫາ ແລະ ພະເຢຊູຄຣິດເຈົ້າເຂົ້າມາຢູ່ໃນມາລີ, ມາເກີດໃນທ້ອງຂອງມາລີ. ດັ່ງນັ້ນ ສັນຕິສຸກ, ພະພອນຕ່າງໆ, ເພາະອົງພະຜູ້ເປັນເຈົ້າ, ເພາະອົງພະເຢຊູຄຣິດເຈົ້າສະຖິດຢູ່ກັບນາງມາລີ, ຊຶ່ງເປັນມານດາຂອງເພິ່ນ. ເມື່ອມາສະຖິດຢູ່ແລ້ວພີ່ນ້ອງ, ແລະ ຈະອວຍພອນເຈົ້າຢ່າງຫຼວງຫຼາຍ. ໝາຍຄວາມວ່າຊີວິດຂອງມາລີນັ້ນ, ຜູ້ທີ່ພະເຢຊູຄຣິດເຈົ້າໄດ້ລົງມາອາໄສທ້ອງເກີດນຳ, ກໍໄດ້ຮັບພະພອນ ແລະ ເປັນພອນສຳລັບຄົນທັງຫຼາຍ. ພີ່ນ້ອງຊິເຫັນວ່າ ເມື່ອເຮົາເບິ່ງລະຄອນ, ເມື່ອເຮົາອ່ານພະຄຳພີຕ່າງໆນີ້, ຊິເຫັນວ່າມາຣີອາ ຊຶ່ງເປັນແມ່ຂອງອົງພະເຢຊູຄຣິດເຈົ້າ ກໍຈະເປັນໜຶ່ງໃນຕົວລະຄອນເອກທີ່ຄົນຊິເຫັນ. ແຕ່ວ່າພະພອນທີ່ແທ້ຈິງນັ້ນແມ່ນມາທາງອົງພະເຢຊູຄຣິດເຈົ້າ. ເພາະສະນັ້ນ ເມື່ອມາຣີອາເປັນແມ່ລ້ຽງຂອງອົງພະເຢຊູຄຣິດເຈົ້າ, ແນ່ນອນມາຣີອາກໍໄດ້ຮັບພະພອນ ແລະ ກໍເປັນພະພອນສຳລັບຄົນທັງຫຼາຍ. ເພາະສະນັ້ນ ຢູ່ໃນພະຄຳຂອງພະເຈົ້າ ຢູ່ໃນໂຍຮັນບົດທີ 1 ພີ່ນ້ອງທີ່ຮັກ ຢູ່ໃນຂໍ້ທີ 14 ຫາຂໍ້ທີ 16 ພະຄຳພີບອກວ່າ ພະທຳນັ້ນແຫຼະຊົງເປັນພະເຈົ້າ, ພະຄຳນັ້ນຢູ່ຕັ້ງແຕ່ຕົ້ນເດີມ. ເພາະສະນັ້ນ ພະເຢຊູຄຣິດເຈົ້າ ພີ່ນ້ອງ ເມື່ອພະອົງໄດ້ມາຢູ່ກັບຜູ້ໃດ ຜູ້ນັ້ນກໍຈະໄດ້ຮັບສັນຕິສຸກ, ໄດ້ຮັບພະພອນ ແລະ ກໍເປັນພອນສຳລັບຄົນທັງຫຼາຍ. ສະນັ້ນເປັນເລື່ອງທີ່ສຳຄັນຍິ່ງ ພີ່ນ້ອງ ຄຳວ່າສັນຕິສຸກ. ດັ່ງນັ້ນ ການສະເຫຼີມສະຫຼອງຄຣິສມາດ ພີ່ນ້ອງ ຄວາມເຂົ້າໃຈກ່ຽວກັບການສະເດັດມາບັງເກີດຂອງອົງພະເຢຊູຄຣິດເຈົ້າ ເຮົາທັງຫຼາຍຈະຕ້ອງ ທັງຜູ້ທີ່ເຊື່ອໃນອົງພະເຢຊູຄຣິດເຈົ້າ ແລະ ຄົນທີ່ກຳລັງຕິດຕາມເລື່ອງຂອງອົງພະເຢຊູຄຣິດເຈົ້າ ບອກວ່າ ຖ້າເຮົາໃຫ້ພະເຢຊູເຂົ້າມາຢູ່ໃນຊີວິດຂອງເຮົາ ສັນຕິສຸກຈະຢູ່ກັບເຮົາ ແລະ ເຮົາຈະເປັນຜູ້ໄດ້ຮັບພະພອນ ແລ້ວຈະເປັນພອນສຳລັບຄົນທັງຫຼາຍ. ພີ່ນ້ອງທີ່ຮັກທັງຫຼາຍ ທ່ານທັງຫຼາຍຢາກເປັນຄົນນັ້ນຫຼືບໍ່? ພີ່ນ້ອງຢາກເປັນຄົນທີ່ມີສັນຕິສຸກ, ຢາກເປັນຄົນທີ່ໃຫ້ພະເຢຊູຄຣິດເຈົ້າຢູ່ໃນຊີວິດຂອງເຮົາ ແລະ ເປັນຄົນທີ່ໄດ້ຮັບພະພອນຢ່າງຫຼວງຫຼາຍຫຼືບໍ່? ຄຣິສມາດປີນີ້ ຖ້າພີ່ນ້ອງພຽງແຕ່ຕິດຕາມຊື່ໆ ຢາກຂໍໃຫ້ພີ່ນ້ອງໄດ້ເປີດໃຈສຶກສາເລື່ອງອົງພະເຢຊູຄຣິດເຈົ້າໃຫ້ເລິກເຊິ່ງ. ເມື່ອພະວິນຍານບໍລິສຸດເຈົ້າແຕະໃຈທ່ານ, ຢ່າໄດ້ລໍຊ້າ, ຂໍໃຫ້ເປີດໃຈທີ່ຈະຕ້ອນຮັບອົງພະເຢຊູຄຣິດເຈົ້າເຂົ້າມາຢູ່ໃນຊີວິດ, ເພື່ອຊີວິດຂອງເຮົາຈະໄດ້ຮັບສັນຕິສຸກ, ຈະບໍ່ວຸ່ນວາຍ, ຈະບໍ່ທຸກໂສກ, ບໍ່ສັບສົນກັບບັນຫາໃນໂລກນີ້, ເພາະພະອົງນັ້ນເປັນທຸກຢ່າງໃນຊີວິດຂອງເຮົາ, ເພາະພະອົງນັ້ນເປັນຜູ້ນຳເອົາຊີວິດທີ່ຄົບບໍລິບູນມາສູ່ຊີວິດຂອງເຮົາ. ແລະ ສື່ຂອງເຮົາທັງຫຼາຍກໍຈະເປັນບຸກຄົນສຳຄັນທີ່ກ່າວວ່າເປັນຄົນທີ່ໄດ້ຮັບພະພອນທີ່ມາຈາກອົງພະຜູ້ເປັນເຈົ້າ, ເປັນຄົນທີ່ໄດ້ຮັບຄວາມພົ້ນ, ເປັນຄົນທີ່ຊອບທຳ. ພີ່ນ້ອງທີ່ຮັກທັງຫຼາຍ, ອັນນີ້ຄືອັນທີໜຶ່ງ ຊຶ່ງເທວະດາໄດ້ບອກກັບມາຣີ ບອກວ່າເພິ່ນເປັນຜູ້ທີ່ໄດ້ຮັບພະພອນຢ່າງຫຼວງຫຼາຍ. ເຮົາຊິມາເບິ່ງປະການທີສອງ ພີ່ນ້ອງ ທີ່ຄຳທຳນວາຍທີ່ເທວະດາໄດ້ບອກກ່ຽວກັບການສະເດັດມາບັງເກີດຂອງອົງພະເຢຊູຄຣິດເຈົ້າ. ປະການທີສອງ ເພິ່ນບອກວ່າ ມາຣີເອີຍ ຢ່າຢ້ານເລີຍເນາະ, ບໍ່ໃຫ້ຢ້ານ. ຫຼາຍຄັ້ງພີ່ນ້ອງ ຢູ່ໃນຂໍ້ທີ 30 ຕອນກາງ ເຮົາຈະຕັດສິນໃຈຕ້ອນຮັບອົງພະເຢຊູຄຣິດເຈົ້າເຂົ້າມາຢູ່ໃນຊີວິດ, ຫຼາຍຄົນຫວັ່ນໄຫວ, ຫຼາຍຄົນຢ້ານ, ສົງໄສ. ເພາະຫຍັງພີ່ນ້ອງ? ເພາະຄວາມຢ້ານນີ້ຈະກົງກັນຂ້າມກັບຄວາມເຊື່ອ, ຄວາມຢ້ານນັ້ນຈະກົງກັນຂ້າມກັບຄຳວ່າສັນຕິສຸກ. ສະນັ້ນພີ່ນ້ອງທີ່ຮັກ ບໍ່ໃຫ້ຢ້ານ. ພະຄຳພີບອກວ່າ ບອກກັບມາຣີວ່າ ຢ່າຢ້ານເລີຍ ເມື່ອພະເຢຊູເຂົ້າມາຢູ່ໃນຊີວິດຂອງເຈົ້າ. ພີ່ນ້ອງທີ່ຮັກທັງຫຼາຍ, ເມື່ອເຮົາເປີດໃຈຕ້ອນຮັບພະເຢຊູ ບໍ່ໃຫ້ເຮົາຢ້ານພີ່ນ້ອງ, ແຕ່ເຮົາເກີດຄວາມເຊື່ອ, ເກີດສັນຕິສຸກ. ເປັນຫຍັງຈຶ່ງບໍ່ຢ້ານພີ່ນ້ອງ? ເພາະພະເຈົ້າໄດ້ຊົງໂຜດເມດຕາກະລຸນາເຈົ້າແລ້ວ. ໝາຍວ່າ ຄົນທີ່ພະເຢຊູຄຣິດເຈົ້າເລືອກທີ່ຈະມາບັງເກີດນຳ ຄືນາງມາຣີອາ ເປັນພະເມດຕາກະລຸນາຂອງພະເຈົ້າ, ເປັນບຸກຄົນພິເສດ, ເປັນບຸກຄົນທີ່ໄດ້ຮັບພະພອນ ແລະ ເປັນບຸກຄົນທີ່ເປັນພະພອນສຳລັບຄົນທັງຫຼາຍ. ເພາະສະນັ້ນ ເຊັ່ນດຽວກັນໃນຊີວິດຂອງເຮົາພີ່ນ້ອງ, ເມື່ອເຮົາຕ້ອນຮັບອົງພະເຢຊູຄຣິດເຈົ້າ ສະແດງວ່າພະເຈົ້າເມດຕາກະລຸນາເຮົາໂດຍພະຄຸນຂອງພະອົງ. ບໍ່ໃຫ້ເຮົາຢ້ານພີ່ນ້ອງ, ແຕ່ເຮົາມີຄວາມຂອບຄຸນພະເຈົ້າ, ມີໃຈຊື່ນຊົມຍິນດີ ທີ່ເຮົາໄດ້ຕ້ອນຮັບອົງພະເຢຊູຄຣິດເຈົ້າເຂົ້າມາຢູ່ໃນຊີວິດຂອງເຮົາ. ເພາະຫຍັງ? ພະຄຳພີບອກວ່າ ເຈົ້າຈະຕັ້ງທ້ອງ ແລະ ຈະເກີດລູກຊາຍຜູ້ໜຶ່ງ ແລະ ໃຫ້ເອີ້ນຊື່ນັ້ນວ່າເຢຊູ. ໃຫ້ເອີ້ນຊື່ກຸມມານນັ້ນວ່າເຢຊູ. ຄຳວ່າເຢຊູນີ້ກໍສຳຄັນ. ຄຳວ່າເຢຊູນີ້ແປວ່າຜູ້ຊ່ວຍ, ຜູ້ຊ່ວຍໃຫ້ພົ້ນ. ຄຳວ່າເຢຊູຄຣິດແປວ່າຜູ້ຖືກເຈີມແຕ່ງຕັ້ງໃຫ້ມາໄຖ່ບາບ, ຜູ້ຊ່ວຍມະນຸດໃຫ້ຫຼຸດພົ້ນຈາກບາບກຳ. ເພາະສະນັ້ນ ຄຳວ່າເຢຊູ ພະຜູ້ຊ່ວຍໃຫ້ພົ້ນນີ້ສຳຄັນຫຼາຍ ພີ່ນ້ອງທີ່ຮັກທັງຫຼາຍ. ສະນັ້ນ ການບັງເກີດຂອງອົງພະເຢຊູຄຣິດເຈົ້າມີຄວາມແຕກຕ່າງ. ພະອົງມາເກີດໂດຍລິດເດດພະວິນຍານບໍລິສຸດເຈົ້າ, ມາຢູ່ໃນທ້ອງຂອງຍິງສາວບໍລິສຸດຄືນາງມາຣີອາ ຊຶ່ງເປັນມານດາຂອງເພິ່ນ. ຄົນໃນໂລກນີ້ພີ່ນ້ອງ, ຄົນເຮົານີ້ເກີດມານີ້ ບໍ່ມີຜູ້ໃດໄດ້ມາບອກວ່າ ຖ້າລູກເຈົ້າເກີດມາໃຫ້ຊື່ແນວນັ້ນແນວນີ້, ເກີດມາແລ້ວຊິໄດ້ດີ, ຊິເປັນຄົນມີບຸນ. ສ່ວນຫຼາຍບໍ່ຈັກພີ່ນ້ອງ. ຖ້າຜູ້ໃດສູ້ມາປະສົບຄວາມສຳເລັດ ກໍວ່າຄົນມີບຸນ, ລົ້ມຈົມກໍວ່າມີບາບ. ແຕ່ສຳລັບອົງພະເຢຊູຄຣິດ ທຸກຂະບວນການ ທຸກຂັ້ນຕອນ ມີເປົ້າໝາຍຢ່າງຊັດເຈນ. ລາວວ່າພະອົງມາເພື່ອຫຍັງ? ມາເພື່ອໄຖ່ບາບ. ພະອົງນຳສັນຕິສຸກມາ, ນຳຄວາມຊື່ນຊົມຍິນດີມາ. ສະນັ້ນ ຊື່ກໍບອກເລີຍເນາະວ່າຊື່ເຢຊູ ແປວ່າຜູ້ໄຖ່ບາບ, ຜູ້ຊ່ວຍໃຫ້ພົ້ນ. ເພາະສະນັ້ນພີ່ນ້ອງ, ຄົນໃນໂລກນີ້ຈະມີຊື່ສຽງໜ້ອຍຫຼາຍພຽງໃດ ຫຼື ຄົນທຳມະດາສາມັນ, ສ່ວນຫຼາຍນີ້ແມ່ນພໍ່ແມ່ຊື້ໃຫ້ເອງ. ມັກແລ້ວກໍຊື້, ບໍ່ມີຜູ້ໃດມາບອກ ມາເຂົ້າຝັນດອກວ່າຕ້ອງຊື້ແນວນັ້ນແນວນີ້ເນາະ. ເພາະສະນັ້ນພີ່ນ້ອງ, ອັນນີ້ຄືສິ່ງທີ່ພະຄຳຂອງພະເຈົ້າໄດ້ກ່າວເຖິງ ທີ່ເທວະດາໄດ້ບອກ ແລະ ທຸກຢ່າງກໍເກີດຂຶ້ນເປັນຈິງຕາມນັ້ນ. ບໍ່ເໝືອນທີ່ຂ້ານ້ອຍໄດ້ເວົ້າຕອນຕົ້ນວ່າ ຄົນເຮົາທຳນວາຍເວົ້າໄວ້ ແຕ່ບາງເທື່ອກໍບໍ່ໄດ້ເກີດຂຶ້ນ. ແຕ່ສຳລັບກ່ຽວຂ້ອງກັບອົງພະເຢຊູຄຣິດເຈົ້າ ທຸກຢ່າງກໍເກີດເປັນຈິງຕາມນັ້ນ ຕາມທີ່ເທວະດາໄດ້ບອກ ແລະ ແຜນການໄຖ່ບາບຂອງພະອົງກໍປະສົບຄວາມສຳເລັດ. ດັ່ງນັ້ນ ພີ່ນ້ອງທີ່ຮັກ ຢູ່ໃນພະຄຳຂອງພະເຈົ້າ ມັດທາຍບົດທີ 1 ຂໍ້ທີ 20 ເຖິງຂໍ້ທີ 21 ກໍໄດ້ບອກໄວ້ໃນຂະນະທີ່ພະເຢຊູມາເກີດໃນໂລກນີ້ ໄດ້ບອກຮອດກັບຜູ້ເປັນພໍ່ລ້ຽງຂອງພະເຢຊູ ກ່ຽວກັບໂຢເຊັບຄືກັນ. ບໍ່ໃຫ້ໂຢເຊັບນີ້ມີຄວາມຢ້ານທີ່ຈະຮັບເອົາມາຣີມາເປັນພັນລະຍາ, ແຕ່ໃຫ້ມີຄວາມຊື່ນຊົມຍິນດີ ທີ່ໄດ້ພະເຢຊູຄຣິດເຈົ້າໄດ້ມາເກີດນຳມາຣີອາ, ເພາະເປັນແຜນການຂອງພະເຈົ້າ, ເປັນຄວາມຍິ່ງໃຫຍ່ຂອງພະເຈົ້າ, ເປັນພະຄຸນຂອງພະເຈົ້າ ທີ່ພະເຈົ້າໄດ້ໃຫ້ຄອບຄົວນີ້ມີຊື່ສຽງ ເປັນພະພອນສຳລັບຄົນທັງຫຼາຍໃນໂລກນີ້ ໂດຍຜ່ານທາງອົງພະເຢຊູຄຣິດເຈົ້າ. ພີ່ນ້ອງທີ່ຮັກທັງຫຼາຍ, ຢາກຊິໜູນໃຈພີ່ນ້ອງໃນຊ່ວງຄຣິສມາດນີ້, ສຳລັບພີ່ນ້ອງທີ່ເຊື່ອໃນອົງພະເຢຊູຄຣິດເຈົ້າແລ້ວ, ຂໍໃຫ້ເຮົາມີຄວາມເຊື່ອເຂັ້ມແຂງ ແລະ ຮັບໃຊ້ພະອົງ. ສຳລັບພີ່ນ້ອງທີ່ຍັງບໍ່ທັນໄດ້ຕ້ອນຮັບອົງພະເຢຊູຄຣິດເຈົ້າ, ກຳລັງຕິດຕາມສົງໄສ, ຂໍໃຫ້ທ່ານໄດ້ພິຈາລະນາ ແລະ ຢ່າໄດ້ຢ້ານທີ່ຈະຕັດສິນໃຈ. ຂໍໃຫ້ເຮົາໄດ້ຕັດສິນໃຈພ້ອມໃຫ້ພະເຢຊູຄຣິດເຈົ້າສະເດັດເຂົ້າມາຢູ່ໃນຊີວິດຂອງເຮົາ, ເພື່ອເຮົາຈະໄດ້ຮັບຄວາມພົ້ນຈາກບາບກຳ, ຮັບພະພອນ ແລະ ເປັນພອນສຳລັບຄົນທັງຫຼາຍ. ອາເມນ ພີ່ນ້ອງ. ດັ່ງນັ້ນ ໂອກາດນີ້ ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າພະບິດາ ຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ, ຊຶ່ງເວົ້າກ່ຽວຂ້ອງເພື່ອຕອກຢ້ຳໃຫ້ພວກຂ້ານ້ອຍທັງຫຼາຍໝັ້ນໃຈວ່າ ການສະເດັດມາບັງເກີດຂອງອົງພະເຢຊູຄຣິດເຈົ້ານັ້ນ ມີການແຈ້ງຂ່າວ, ມີການບອກວັດຖຸປະສົງການມາບັງເກີດ ແລະ ມາບັງເກີດນຳໃຜ. ເມື່ອຜູ້ໃດຕ້ອນຮັບພະອົງກໍຈະໄດ້ຮັບພະພອນ ແລະ ເປັນພອນສຳລັບຄົນທັງຫຼາຍ. ພະເຈົ້າບິດາ ຂໍໃຫ້ຖ້ອຍຄຳຂອງພະອົງນັ້ນໄດ້ສຳແດງເປັນຈິງປາກົດຂຶ້ນໃນຊີວິດພວກຂ້ານ້ອຍທັງຫຼາຍທຸກຄົນທີ່ໄດ້ຍິນໄດ້ຟັງ ແລະ ໃນຊ່ວງໂອກາດຄຣິສມາດນີ້ ໃຫ້ພວກລູກມີຄວາມໝັ້ນໃຈ ແລະ ລະນຶກເຖິງພະຄຸນຂອງພະອົງ ແລະ ຮັບໃຊ້ພະອົງຫຼາຍຂຶ້ນ ແລະ ຫຼາຍຂຶ້ນ. ພວກລູກອະທິຖານໂມທະນາຂອບຄຸນພະອົງສຳລັບຖ້ອຍຄຳນີ້ ໃນພະນາມພະເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ ແລ້ວພົບກັນໃໝ່ໃນໂອກາດຕໍ່ໄປ. ພະເຈົ້າອວຍພອນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.